ສະບາຍດີທ່ານຜູ້ຊົມ, ມື້ນີ້ຂ່າວພິເສດ ອັບເດດກ່ຽວກັບໄພນ້ຳຖ້ວມຢູ່ແຂວງພາກກາງ ແລະ ພາກໃຕ້ຂອງ ສປປ ລາວ ພາຍຫຼັງພາຍຸໂພດູ ແລະ ອີກພາຍຸສອງເຂົ້າຜ່ານບັນດາເຂດແຂວງຄຳມ່ວນ, ແຂວງສະຫວັນນະເຂດ ແລະ ພາກໃຕ້ ແຂວງຈຳປາສັກ, ສາລະວັນ, ອັດຕະປື ແລະ ແຂວງເຊກອງ. ຝົນຕົກໜັກເຮັດໃຫ້ຫຼາຍກວ່າ 54,000 ຄອບຄົວຖືກຜົນກະທົບຈາກໄພນ້ຳຖ້ວມ. ຕາມພະແນກສະຫວັດດີການສັງຄົມ ກະຊວງແຮງງານ ແລະ ສັງຄົມແຈ້ງວ່າ ຢ່າງໜ້ອຍສອງຄົນເສຍຊີວິດທີ່ແຂວງສະຫວັນນະເຂດ ແລະ ແຂວງຈຳປາສັກ ແລະ ຊອກບໍ່ເຫັນອີກສອງຄົນ, ປະມານ 54,207 ຄອບຄົວ ໃນ 788 ບ້ານຂອງ 37 ເມືອງ ໄດ້ຖືກຜົນກະທົບຈາກໄພນ້ຳຖ້ວມ. ນ້ຳຖ້ວມເຖິງ 130,500 ເອັກຕາເນື້ອທີ່ປູກເຂົ້າ, 251 ເອັກຕາເນື້ອທີ່ປູກພືດຜັກ ແລະ 953 ຖ້ວມໜອງປາລ້ຽງ. ຊົນລະປະທານ 26 ແຫ່ງຖືກທຳລາຍ, ຂົວຫົກແຫ່ງຖືກເປ່ເພ, 130 ກິໂລແມັດຖະໜົນຫົນທາງຖືກກະທົບ ແລະ ສັດລ້ຽງຫຼາຍກວ່າ 130 ຕົວ. ທາງກອງທັບປົດປ່ອຍປະຊາຊົນລາວ ກໍໄດ້ສົ່ງກຳລັງພົນ 300 ຄົນ ຈາກກອງພັນໃຫຍ່ 401 ແລະ 200 ຄົນຈາກກອງພັນນ້ອຍ. ຈາກກອງພົນທີ 5 ໃຊ້ກຳລັງ 400 ຄົນ ພ້ອມພາຫະນະ ເຮືອ, ລົດຂົນສົ່ງ ໃຊ້ໃນແຕ່ລະເຂດ ພ້ອມທັງກຳລັງທະຫານເມືອງໃນແຕ່ລະເຂດ ແລະ ໃຊ້ຍົນເຮລິຄອບເຕີເພື່ອຂົນສົ່ງ ຫຼື ໂຍກຍ້າຍຜູ້ຖືກໄພພິບັດຄັ້ງນີ້. ຂະນະດຽວກັນ, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ກໍໄດ້ຈັດກອງປະຊຸມຂັ້ນລັດຖະບານ ເພື່ອປຶກສາບັນຫາທີ່ຈະຕ້ອງແກ້ໄຂຕໍ່ກັບເຫດການໄພນ້ຳຖ້ວມ, ໂດຍສະເພາະເລັ່ງດ່ວນໃຫ້ການຊ່ວຍເຫຼືອຜູ້ຖືກຜົນກະທົບຈາກໄພນ້ຳຖ້ວມຄັ້ງນີ້, ເລັ່ງໃສ່ກະຊວງສາທາລະນະສຸກ ໃຫ້ມີໜ້າທີ່ປິ່ນປົວພະຍາດທີ່ຈະເກີດຂຶ້ນ, ເລັ່ງແກ້ໄຂບັນຫາເສັ້ນທາງຄົມມະນາຄົມ ແລະ ທຸກຂະແໜງການທີ່ກ່ຽວຂ້ອງ ໃຫ້ຈັດສົ່ງເຄື່ອງອຸປະໂພກບໍລິໂພກ ແລະ ງົບປະມານສຸກເສີນເພື່ອແກ້ໄຂໄພພິບັດໃນຄັ້ງນີ້. ຮອງອຳນວຍການເຂື່ອນໄຟຟ້າ, ໂດຍສະເພາະເຂື່ອນໄຟຟ້າເຊເຊັດ ເຊລະບຳ ກໍໄດ້ອອກຖະແຫຼງຢືນຢັນວ່າ ເຂື່ອນໄຟຟ້າບໍ່ໄດ້ແຕກ ຫຼື ເປ່ເພ ເໝືອນກັບຂ່າວອອນລາຍໂຈມຕີໃສ່ຮ້າຍແບບບໍ່ມີມູນຄວາມຈິງ. ນີ້ຄືໄພພິບັດຈາກທຳມະຊາດ, ເຫດເກີດຈາກພາຍຸສອງຊ້ອນ ຖະຫຼົ່ມເຂົ້າໃນເຂດດັ່ງກ່າວ ຈຶ່ງເກີດໃຫ້ມີໄພນ້ຳຖ້ວມຢ່າງໜັກ.